ສະບາຍດີ, ມື້ນີ້ມາພົບກັບພວກເຮົາອີກແລ້ວ, ທີມງານອ້າຍມາສົ່ງທ່ານເອື້ອຍນ້ອງທຸກຄົນ. ມື້ນີ້ເຮົາກໍຊິໄດ້ມີນັດໝາຍກັບໝູ່ເຮົາ ຊິໄດ້ມາຊຸມແຊວສັງສັນກັນ. ເຮົາກໍຊິໄດ້ມາກະກຽມໃນການໃສ່ຕຸ້ມດັກກຸ້ງດັກປາ ຊິໄດ້ຫຍັງ ໂຍນລົງໄປແລ້ວ. ເບິ່ງວ່າຊິໄດ້ລຸ້ນຫຍັງ ມື້ອື່ນເຮົາຊິໄດ້ມາຢາມ ເພື່ອຊິໄດ້ມາເຮັດເປັນຂອງແກ້ມ ກັບການພົບປະສັງສັນກັບໝູ່ເຮົາໃນມື້ອື່ນ. ມາເບິ່ງນຳກັນໃນມື້ອື່ນວ່າເຮົາຊິໄດ້ປາຫຍັງແດ່. ດຽວເຮົາຊິມາຈອບເບິ່ງ. ມາ ເຮົາຕົກມາຕອນເຊົ້າ ເຮົາຊິໄດ້ມາຢາມເບິ່ງຕຸ້ມໃສ່ດັກປາດັກກຸ້ງເຮົາວ່າຊິໄດ້ຈັກໂຕບໍ່ ຫຼືວ່າຊິໄດ້ເຮັດກ້ອຍກິນໃນມື້ທີ່ວ່າເຮົານັດກັນບໍ່. ເບິ່ງ ພີ່ນ້ອງເບິ່ງ. ດຶງຂຶ້ນມາແລ້ວ ບໍ່ ປາຄໍໃຫຍ່. ໂອ້ຍ ພໍໄດ້ຢູ່ ໄດ້ປະມານຫົກເຈັດໂຕນີ້ແຫຼະ ພໍໄດ້ກ້ອຍຢູ່ ເຮັດປາເຕັ້ນປາ. ຕັດພາບມາທີ່ໝູ່ຂອງເຮົາໄດ້ມາຮອດແລ້ວ. ມື້ນີ້ກໍຊິໄດ້ນັດກັນມາເຮັດບັ້ງເຂົ້າຫຼາມ. ໝູ່ເຮົາກໍຊິໄດ້ມາກຽມຕັດໄມ້ຕັດຫຍັງ. ທີມງານອ້າຍມາສົ່ງທ່ານຄືເກົ່າຫັ້ນແຫຼະພີ່ນ້ອງ. ເພິ່ນໄດ້ມາຕັດໄມ້ເຂົ້າຫຼາມເພື່ອຊິໄປໃຫ້ສາວໆທີ່ກຳລັງໝ່າເຂົ້າ ເພື່ອຊິໄດ້ເຮັດເຂົ້າຫຼາມ. ຊ່ວງນີ້ເປັນຊ່ວງທີ່ວ່າເຮັດເຂົ້າຫຼາມ ຊ່ວງທີ່ວ່າເຂົ້າໃໝ່ ເກັບກ່ຽວເຂົ້າໃໝ່ ແລ້ວກໍຊິໄດ້ມາພາກັນຊຸມແຊວ ເຮັດບັ້ງເຂົ້າຫຼາມກັນກິນ ຊຸມແຊວແຊບໆ. ເພິ່ນວ່າແຊບໆ ຊິກິນແຕ່ເຂົ້າຫຼາມບໍ່ ຫຼືຊິກິນຫຼາຍແນວນີ້ນະ. ນີ້ມາເບິ່ງ ດຽວນີ້ຕັດໄມ້ ເຮົາກໍຊິໄປໃຫ້ສາວໆເພິ່ນລົງມືໃນການຮ່າຍ. ນີ້ແມ່ນພະແນກຮ່າຍນີ້ນະ ຮ່າຍແລ້ວກໍຊິໄດ້ໄປໃສ່ໄຟ. ມາເບິ່ງບັນຍາກາດລອບໆ ພີ່ນ້ອງເອີຍ. ຊ່ວງນີ້ອາກາດເລີ່ມໜາວລະ ຢູ່ບ້ານເຮົາກໍເລີ່ມໜາວ ປະມານ 3 4 5 ອົງສານີ້ກໍວ່າໄດ້ ແຖວເຂດນີ້ 10 ປາຍອົງສາຂຶ້ນໄປແລ້ວ ຊ່ວງເຊົ້າໆ ຊ່ວງເດິກໆ ກໍຊິປະມານ 3-4 ອົງສາ. ນີ້ກໍເຮົາເຜົາເຂົ້າຫຼາມແລ້ວ ແລ້ວກໍຊິມານັ່ງຊຸມແຊວ. ຕົກມາຄ້າຍເດິກໜ້ອຍໜຶ່ງ ກໍໄຟກໍຊິເລີ່ມຫ້ວຍ ອ້າຍນ້ອງເຮົາກໍຊິເລີ່ມເຫງົາໆ ຫງອຍໆ ລະ. ເຮົາກໍຊິໄດ້ມາກາງເຕັນໃນການນອນຊຸມກັນ. ເຮົາມີຮອດຊຶງກັນຂຶ້ນມາລະ ວັນນີ້ເກີດການຊຶງ ບໍ່ແມ່ນຄິດຮອດອະດີດຄວາມຫຼັງບໍ່ ໝູ່ເຮົານີ້ກໍໄດ້ເນາະ ມີຄົບ ມາພົບກັນ ດົນໆ ໄດ້ມາພົບປະສັງສັນກັນ ນັດກັນ ດີເຈກໍມາບາດນີ້ ອ້າຍນ້ອງເອີຍ ມີເບິດທຸກອັນທຸກແນວນີ້ແຫຼະ ເພິ່ນວ່ານະ ຄວາມສຸກ. ໃຄແຕ່ວ່າຍັງໄດ້ຖ່າຍຮູບລວມກັນ ທີດຽວ ດົນໆ ເຮົາໄດ້ມາເຈີກັນ ກໍໄດ້ຖ່າຍຮູບລວມກັນໄວ້ນີ້ ເປັນທີ່ລະລຶກ ທີ່ລະທຶກວ່ານີ້ ທີເດັດຂອງງານເລີຍອັນນີ້ນະ. ວ່າເປັນນັກຮັບເໝົາເວີຍ ຕື່ນມາລະກິນກາເຟແລ້ວເດ້. ຕົກມາຊ່ວງສວຍຍັງບໍ່ມີພາກັນຍອມອີກ ເມືອແລ້ວກັບມາໃໝ່ ເພິ່ນວ່າ ມາເກັບລູກ ເກັບລູກ ເພິ່ນວ່າຮ້ອງເພງໜ້ອຍໜຶ່ງ ຮ້ອງຄາຣາໂອເກະ. ໂອ້ຍ ບັນຍາກາດມັນໄດ້ອີກແລ້ວ ອ້າຍນ້ອງ. ເອົາ ແລ້ວພົບກັນໃໝ່ພີ່ນ້ອງ ກັບທີມງານອ້າຍມາສົ່ງທ່ານວິດີໂອໃໝ່. ຝາກຕິດຕາມ ກົດໄລ ກົດແຊ ຖ້າວ່າມັກວິດີໂອນີ້ ແລ້ວເຈີກັນວິດີໂອໃໝ່. ບາຍບາຍ.